ຂໍນອບນ້ອມເຖິງພະລັດຕະນະໄຕ, ຄຸນພະທຳ ແລະ ຄຸນພະສົງ, ຄຸນພໍ່ແມ່ຄູບາອາຈານເນາະ. ຕໍ່ໄປເຮົາຈະຟັງທຳໃນຄຳສອນພະເຈົ້າເນາະ. ຕໍ່ ພ້ອມຟັງກັນເລີຍ ບໍ່ເສຍເວລາເນາະ. ເມື່ອປະພຶດຖືກທາງເນາະ, ເມື່ອເຮົາປະພຶດຖືກທາງ, ກິລິຍາທີ່ໄປນິບພານເບົາສະບາຍ ເໝືອນໄມ້ໄຫຼລ່ອງຕາມນ້ຳ. ພະເຈົ້າຖາມພິກຂຸທັງຫຼາຍເນາະ, ພິກຂຸທັງຫຼາຍ, ພວກເຈົ້າໄດ້ເຫັນທ່ອນໄມ້ໃຫຍ່ພຸ້ນ ເຊິ່ງໄຫຼລ່ອງມາໂດຍກະແສແມ່ນ້ຳຄົງຄາຫຼືບໍ່? ພິກຂຸທັງຫຼາຍກໍຕອບວ່າ ຂາບທູນວ່າ ໄດ້ເຫັນແລ້ວຂ້ານ້ອຍ. ພິກຂຸທັງຫຼາຍ, ຖ້າທ່ອນໄມ້ນັ້ນຈະບໍ່ເຂົ້າໄປຕິດເສຍທີ່ຝັ່ງໃນ ຫຼື ຝັ່ງນອກ, ບໍ່ຈົມເສຍໃນກາງນ້ຳ, ບໍ່ຂຶ້ນໄປຕິດແຫ້ງຢູ່ໃນເທິງບົກ, ບໍ່ຖືກມະນຸດຈັບໄວ້, ແລະ ບໍ່ຖືກອະມະນຸດຈັບໄວ້, ບໍ່ຖືກກ່ຽວນ້ຳວົນໆໄວ້, ບໍ່ຜຸເສຍເອງໃນພາຍໃນແລ້ວ, ທ່ອນໄມ້ທີ່ກ່າວເຖິງນີ້ ທ່ອນໄມ້ທີ່ກ່າວເຖິງນີ້ ຈະລ່ອງລອຍຊຸອອກໄປສູ່ທະເລ, ເພາະເຫດວ່າສາຍແມ່ນ້ຳຄົງຄາລອຍສະຫຼຸບຄອຍ ຍ້ອມອຽງໄປສູ່ທະເລ. ອຸປະມານີ້ສັນໃດ, ພິກຂຸທັງຫຼາຍ, ອຸປະມາໄມ້ກໍເຊັ່ນນັ້ນເໝືອນກັນ. ເຖິງແມ່ນພວກເຈົ້າທັງຫຼາຍ, ຖ້າພວກເຈົ້າບໍ່ເຂົ້າໄປຕິດເສຍທີ່ຝັ່ງໃນ, ບໍ່ເຂົ້າໄປຕິດເສຍທີ່ຝັ່ງນອກ, ບໍ່ຈົມເສຍໃນທ່າມກາງ, ບໍ່ຕິດແຫ້ງຢູ່ເທິງບົກ, ບໍ່ຖືກມະນຸດຈັບໄວ້, ບໍ່ຖືກອະມະນຸດຈັບໄວ້, ບໍ່ຖືກກ່ຽວນ້ຳວົນໆໄວ້, ບໍ່ເນົ່າເສຍເອງໃນພາຍໃນແລ້ວ, ພວກເຈົ້າກໍເລື່ອນໄຫຼໄປສູ່ພະນິບພານ, ເພາະເຫດວ່າສຳມາທິດຖິມີທຳມະດາທີ່ຄອຍສະຫຼຸບ ຍ້ອມອຽງໄປສູ່ພະນິບພານ. ພິກຂຸທັງຫຼາຍ, ຄຳວ່າຝັ່ງໃນ ເປັນຊື່ຂອງອາຍະຕະນະພາຍໃນຫົກຢ່າງ. ຄຳວ່າຝັ່ງນອກ ເປັນຊື່ຂອງອາຍະຕະນະພາຍນອກຫົກຢ່າງ. ຄຳວ່າຈົມເສຍໃນທ່າມກາງ ເປັນຊື່ຂອງນັນທິລາຄະ. ຄຳວ່າຂຶ້ນໄປຕິດແຫ້ງຢູ່ເທິງບົກ ເປັນຊື່ຂອງອັດສະມິມານະ ຄວາມສຳຄັນວ່າເຮົາມີເຮົາເປັນ. ຄຳວ່າຖືກມະນຸດຈັບໄວ້ ໄດ້ແກ່ພິກຂຸໃນກໍລະນີນີ້ ເປັນຜູ້ຂະບົດດ້ວຍຄະລືຫັດເນາະ, ຂະບົດດ້ວຍຄະລືຫັດ, ເພີດເພີນຢູ່ດ້ວຍກັນ, ໂສກເສົ້າດ້ວຍກັນ, ມີສຸກ ຫຼື ຄະລືຫັດເຫຼົ່ານັ້ນມີສຸກ, ເປັນທຸກ ເມື່ອຄະລືຫັດເຫຼົ່ານັ້ນເປັນທຸກ, ປະກອບການງານໃນກິດຈະການທີ່ບັງເກີດຂຶ້ນແກ່ຄະລືຫັດເຫຼົ່ານັ້ນດ້ວຍຕົນ. ພິກຂຸເຫຼົ່ານີ້ເຮົາເອີ້ນວ່າ ຜູ້ຖືກມະນຸດຈັບໄວ້. ຄຳວ່າຖືກອະມະນຸດຈັບໄວ້ ໄດ້ແກ່ພິກຂຸບາງ ບາງອົງໃນກໍລະນີນີ້ ປະພຶດພົມມະຈັນ ໂດຍຕັ້ງຄວາມປາດຖະໜາເທບນິກາຍຊັ້ນໃດຊັ້ນໜຶ່ງ ວ່າດ້ວຍສິນນີ້ ຫຼືວ່າດ້ວຍວັດນີ້ ຫຼືວ່າດ້ວຍມາດຕານີ້. ເຮົາຈະໄດ້ເຫັນນະ ເຮົາຈະໄດ້ເປັນເທວະດາຜູ້ມີສັກດາໃຫຍ່ ຫຼືວ່າເປັນຜູ້ທີ່ເທວະດາຜູ້ມີສັກດານ້ອຍ ເລື່ອງໃດເລື່ອງໜຶ່ງດັ່ງນີ້. ພິກຂຸເຫຼົ່ານີ້ເຮົາເອີ້ນວ່າຜູ້ຖືກອະມະນຸດຈັບໄວ້. ຄຳວ່າຖືກໜຽວນ້ຳວົນໄວ້ ເປັນຊື່ຂອງກາມມະຄຸນຫ້າ. ພິກຂຸເປັນຜູ້ບໍ່ ເນາະ ພິກຂຸເປັນຜູ້ເນົ່າເສຍເອງໃນພາຍໃນ ຄືແນວໃດນໍ? ຄືພິກຂຸບາງອົງໃນກໍລະນີນີ້ ເປັນຄົນສຸສິນ ມີຄວາມເປັນຢູ່ລາມົກ ບໍ່ສະອາດ ມີປະພຶດຊະນິດທີ່ຕົນລະນຶກແລ້ວກໍກິນແໜ້ງຕົນເອງ ມີການກະທຳທີ່ປົກປິດຊຸກເຄື່ອງ ບໍ່ແມ່ນສະມະນະ ກໍປະຕິຍານວ່າເປັນສະມະນະ ບໍ່ແມ່ນຄົນປະພຶດພົມມະຈັນ ກໍປະຕິຍານວ່າເປັນຄົນປະພຶດພົມມະຈັນ ເປັນຄົນເນົ່າໃນປຽກຊຸ່ມ ມີສັນສາດໝັກດອງ ເໝືອນບໍ່ຊຸ່ມ ທີ່ຖອກຂີ້ເຫຍື້ອເສຍຜອຍ ເຫຍື້ອເສດຜອຍເນາະ ຂີ້ເຫຍື້ອເສດຜອຍ. ພິກຂຸນີ້ເຮົາເອີ້ນວ່າ ເຮົາເອີ້ນວ່າເປັນຜູ້ທີ່ຫຼົງ ພິກຂຸນີ້ເຮົາເອີ້ນວ່າຜູ້ເນົ່າເສຍເອງໃນພາຍໃນ ດັ່ງນີ້ແລ. ອັນນີ້ກໍຄືທຳມະເອົາມາກ່າວເປັນຂໍ້ອາດຂໍ້ຖາມ ເປັນຄະຕິເຕືອນໃຈ ຄັນຢາກເຖິງພະນິບພານ ເຮົາຕ້ອງປາລົບຄວາມພຽນ ພະຍາຍາມປະຄັບປະຄອງຕັ້ງຈິດຢູ່ໃນຄວາມດີ ຮັກສາບຸນກຸສົນທາງກາຍທາງວາຈາໄວ້ເນາະ ເພື່ອເປັນ ຈະນຳພາໃຫ້ເຮົາໄປສູ່ທາງພະນິບພານເນາະ. ຂໍອະນຸໂມທະນາບຸນກຸສົນຜູ້ໄດ້ເຂົ້າມາຟັງໃນຄລິບນີ້. ຫວັງວ່າຄັນເວົ້າອັນໃດຜິດພາດປະການໃດ ຂໍໂທດຂໍອະໄພເນາະ. ສາທຸ.